ວ້າວ. ຂຽດຂອງເຮົານີ້ ຂຽດໃສ່ມະເຂືອພີ່ນ້ອງ. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ວ້າວ ໂທລະສັບ. ຄັບ ສະບາຍດີ ແລ້ວກະສະຫວັດດີເບິດສູ່ຜູ້ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ. ເອົາ ນ້ອງພອຍ ທັກທາຍສະບາຍດີລຸງປ້າ. ເອົາ ສະບາຍດີ ສະບາຍດີລຸງປ້າ. ສະບາຍດີລຸງປ້າ. ມື້ນີ້ນ້ອງພອຍມານອນໄຮ່ເຕັມ. ມື້ນີ້ນ້ອງພອຍ ນ້ອງພອຍມານອນໄຮ່ ໄຮ່ ເອົາ ນ້ອງມຸກດາ ທັກທາຍສະບາຍດີ FC. ສະບາຍດີ FC ທຸກໆຄົນ. ມື້ນີ້ຂ້ອຍກະພາລູກພາຜົວ ພານ້ອງສາວເຂົ້າໄປນອນໄຮ່. ມື້ນີ້ກະເຮົາມານອນເບິດທຸກຄົນເລີຍ ແລ້ວກະມີນ້ອງສາວຂອງເມຍ ທີ່ເຄີຍມານອນຢູ່ໄຮ່ຂອງເຮົານີ້ແຫຼະ ແລ້ວກະມາເບິ່ງນ້ອງແພງນ້ອງພອຍຢູ່ພຽງຂອງເຮົາເນາະ. ເພາະວ່າມາຄັ້ງນີ້ນີ້ ເປົ້າໝາຍຂອງເຮົາກະຄືເຮົາຊິເສຍຫຍ້າໃຫ້ມັນເບິດເລີຍ ຫຍ້າທີ່ເຮົາເສຍຮອບທີໜຶ່ງເນາະ. ຖ້າວ່າມັນເບິດໂຕນີ້ນີ້ ກະບໍ່ໄດ້ພັກບໍ່ໄດ້ຜ່ອນພີ່ນ້ອງ ຕ້ອງໄດ້ຕໍ່ໃໝ່ອີກຮອບທີສອງອີກພີ່ນ້ອງເນາະ. ແຕ່ວ່າເຮົາມານອນຄັ້ງນີ້ນີ້ ຢາກໃຫ້ມັນເບິດເລີຍນະ ຫຍ້າທີ່ເຮົາຈົ່ງໄວ້ຫັ້ນ ຍັງເຫຼືອຫັ້ນເນາະ. ເພາະວ່າດຽວນີ້ນີ້ຝົນຕົກເນາະ ເຮົາກະເສຍໄດ້ແຕ່ຄາບເຊົ້າ ຄາບແລງນີ້ບໍ່ໄດ້ເສຍ ຄາບແລງນີ້ຕົກ. ແຕ່ວ່າດຽວນີ້ກະບໍ່ຮູ້ວ່າມັນຊິແດດຫຼືບໍ່ ແຕ່ວ່າບັນຍາກາດນີ້ຄຶ້ມໆນີ້. ຕອນນີ້ກະເວລາ 8 ໂມງແລ້ວ ເຮົາມາແຕ່ບ້ານກະຄ່ອນຂ້າງສວຍ. ເອົ້າ ບໍ່ໄລ່ຫ່າງ ມີແຕ່ທຸກຄົນຕິດຕາມເບິ່ງເນາະ ເຮົາຊິພາລູກພາເມຍເຂົ້າມາໃຊ້ຊີວິດໃນໄຮ່ໃນສວນໃນປ່າ ເຮົາຊິມານອນ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງ ຕິດຕາມຊົມແບບຍາວໆເລີຍ. ເຮົາມາຄັ້ງນີ້ກະເຮົາພົກເຄື່ອງຂອງກະຫຼາຍເຕີບເລີຍພີ່ນ້ອງ ຍັດໃສ່ກະພາເຕັມເລີຍ. ພີ່ນ້ອງເບິ່ງນີ້ ບັນຍາກາດນີ້ມືດໆ ກະບໍ່ຕິດອກພີ່ນ້ອງເນາະ ເປັນຍາມຂອງມັນ ລະດູຂອງມັນ ໃນລະດູຍາມຝົນພີ່ນ້ອງເນາະ. ແຕ່ເຮົາຊິເລີ່ມອອກໄປເສຍຫຍ້າເລີຍ ໃຫ້ນ້ອງແພງນ້ອງພອຍນີ້ຢູ່ນີ້ແຫຼະ ເພາະວ່າມີນ້ອງສາວຂອງເມຍມາເບິ່ງ. ແລ້ວເຮົາຊິໄປເສຍຫຍ້າພຸ້ນ ພີ່ນ້ອງເບິ່ງ ເສຍມື້ວານກະໄດ້ໜ້ອຍໜຶ່ງ ເສຍບໍ່ໄປບໍ່ມາ ຫຍ້າມັນຮົກແຮງເນາະ. ຕອນນີ້ກະເມຍອອກໄປກ່ອນເນາະ ອອກໄປເສຍຫຍ້າເນາະ. ແລ້ວຂ້ອຍນີ້ຊິຂຶ້ນໄປມຸງໃນຫຼັງຄານີ້ກ່ອນພີ່ນ້ອງ ເພາະວ່າມີສອງບ່ອນມັນຮົ່ວ. ເຮົານັ່ງມື້ວານນີ້ ຊ່ວງຝົນຕົກໜັກເນາະ ມື້ວານນີ້ໜັກແຮງ. ຢູ່ຫັ້ນມັນຮົ່ວບ່ອນໜຶ່ງ ແຕ່ວ່າມີໄພບັດຂອງເຮົາ ແລ້ວຂ້ອຍຊິຂຶ້ນມາປົກຢູ່ເທິງຫັ້ນ ບ່ອນຫຼັງມັນ ບ່ອນຈອມຫັ້ນເນາະ ບ່ອນຫຼົບອັນນີ້ມັນຮົ່ວສອງບ່ອນ. ຂ້ອຍຊິຂຶ້ນໄປມຸງກ່ອນ ເພາະວ່າເບິ່ງບັນຍາກາດເດີພີ່ນ້ອງນີ້. ອັນນີ້ 9 ໂມງ ແຕ່ວ່າມັນຊິມືດນີ້. ສົງໄສຝົນຊິຕົກແລ້ວ ເຮົາຕ້ອງຕຽມໄວ້ ເພາະວ່າເຮົາຊິມາຢູ່ມານອນນີ້ຕ້ອງໄດ້ຕຽມໄວ້ ຫຼັງຄາໃຫ້ມັນດີເນາະ. ເຫັນມັນຮົ່ວສອງບ່ອນ ແຕ່ວ່າຫຍ້າຂອງເຮົານີ້ກະໜາແຫຼະນີ້ ແຕ່ວ່າບາງທີຊ່ວງເຮົາມຸງຫັ້ນມັນບໍ່ລະອຽດດີນະ. ເອົາມັດໄວ້ຢູ່ນີ້ເລີຍເນາະ. ທີນີ້ນີ້ຝົນຕົກເຮົາກໍບໍ່ຕ້ອງເປັນຫ່ວງແລ້ວ. ຮຽບຮ້ອຍພີ່ນ້ອງເນາະ ມັດໄວ້. ຮຽບຮ້ອຍແລ້ວພີ່ນ້ອງເນາະ ເອົາມັດຫຼັງຄາ ໃສ່ຜ້າບັດໃສ່ຫຼັງຄາພີ່ນ້ອງເນາະ. ອັນນີ້ກະຫຼັງຈາກເຮົາມຸງຜ້າບັດໃສ່ຫຼັງຄາຮຽບຮ້ອຍ ກຽມອອກໄປເສຍຫຍ້າເລີຍ. ເມຍນີ້ໄປກ່ອນແລ້ວ. ມື້ນີ້ນີ້ເສຍຫຍ້າບ່ອນມັນເຫວມັນຊັນພີ່ນ້ອງ ມີແຕ່ຫີນແຖວນີ້ ຕົ້ນເຂົ້ານີ້ບໍ່ຢູ່ ບໍ່ຢາກມີແລ້ວນີ້ ຕາຍເບິດ. ແຮ່ງທັງລຸ່ມມັນແຮ່ງຄັກ ບໍ່ມີຕົ້ນເຂົ້າ ແຕ່ຫຍ້າ ຫຍ້າມັນຂຶ້ນສູງແລ້ວຕົ້ນເຂົ້າບໍ່ມີ ມັນຕາຍ. ເຮົາຊິເສຍເລີຍ ຂຶ້ນເທິງເລີຍພີ່ນ້ອງ. ຕອນນີ້ເຮົາກະຊິພັກທ່ຽງ ໃຄແນ່ນະ ມື້ນີ້ມັນແດດອີກ ຕອນເຊົ້າເມື່ອກີ້ນີ້ມືດໆນະ ໃຫ້ເມຍເສຍຫຍ້າຄົນດຽວນີ້. ວ່າຊິກັບໄປເຮັດອາຫານການກິນແຫຼະ. ແຕ່ລະມື້ກະແບບນີ້ແຫຼະ ປົກກະຕິນີ້ ຜູ້ໜຶ່ງເສຍຫຍ້າ ຜູ້ໜຶ່ງກັບໄປເຮັດອາຫານນະ. ໄປເອົາ. ອາຫານທ່ຽງມື້ນີ້ກະເຮົາຊິເອົາຂຽດຂອງເຮົານີ້ພີ່ນ້ອງ ມາເຊາະໄສ້ມັນອອກ ກະມາເຮັດປົ່ນ. ນ້ອງພອຍກິນໝາກມ່ວງປ່າ ສົ້ມບໍ່? ສົ້ມແຮງບໍ່ນ້ອງພອຍ? ລະລາວ ທ່ຽວໃໝ່. ຂຸດເອົາຄາພີ່ນ້ອງ. ໃສ່ຫົວສີໄຄ. ຊອຍຄາ. ບາດນີ້ເຮົາຈະໃສ່ຫົວສີໄຄ ໃສ່ຄາ. ບາດນີ້ເຮົາຈະໃສ່ຂຽດອີກພີ່ນ້ອງ. ມາປົນໃສ່. ບາດນີ້ເຮົາຈະໃສ່ມະເຂືອອີກນະພີ່ນ້ອງເນາະ. ເອົາຫອມປ້ອມພີ່ນ້ອງເນາະ. ຊອຍຫອມປ້ອມ ຫອມບົວ. ຕອນນີ້ກະສຸກລຽບຮ້ອຍແລ້ວ ຕົ້ມຂຽດ ຕົ້ມມະເຂືອ. ຈະຄ້າງໝໍ້ຊິຂົ້ວພິກ ກະທຽມ ຫອມແດງພີ່ນ້ອງ. ໃສ່ພິກກະທຽມທີ່ເຮົາຕຳລຽບຮ້ອຍພີ່ນ້ອງເນາະ ແລ້ວກໍໃສ່ຜົງນົວ ໃສ່ເກືອ ໃສ່ແບບປະມານເອົາເລີຍພີ່ນ້ອງເນາະ ແລ້ວກໍຕຳ ບາດນີ້ເຮົາຈະເອົາຂຽດຂອງເຮົາລົງເລີຍເນາະ. ຂຽດນີ້ເຈົ້າຈະບໍ່ໄດ້ອອກກາງມັນ ກະດູກມັນ ຈະຕຳແບບນີ້ເລີຍນະພີ່ນ້ອງເນາະ. ນ້ອງພອຍເອົາມາຕຳ. ອ້າວ ໃສ່ມະເຂືອນີ້ ຕຳບາດນີ້ ຄ່ອຍຕຳເດີ ມັນຟົ້ງໃສ່ຕາເດ້. ປົ່ນຂຽດໃສ່ມະເຂືອພີ່ນ້ອງ. ບາດນີ້ເຮົາຈະໃສ່ນ້ຳພີ່ນ້ອງເນາະ ນ້ຳທີ່ເຮົາຕົ້ມເມື່ອກີ້ແຫຼະ. ທ້າຍນີ້ເຮົາຈະໃສ່ຫອມບົວ ຫອມປ້ອມເນາະ ຫອມສະລະເນກໍມີ ຈັກໜ້ອຍຈຶ່ງໃສ່ ແກບເອົາເລີຍ ຫອມສະລະເນກໍມີ ກັບປົ່ນນີ້ເຂົ້າກັນພີ່ນ້ອງເນາະ. ລຽບຮ້ອຍພີ່ນ້ອງເນາະ ປົ່ນຂຽດໃສ່ມະເຂືອ. ຫັ່ນໝາກແຕງພີ່ນ້ອງ. ຕອນນີ້ກະລຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ຜັກທີ່ເຮົາຈະແກມກໍຈະມີໝາກຖົ່ວ ຫັ່ນໝາກແຕງ ອັນນີ້ແມ່ນຫອມສະລະເນເນາະພີ່ນ້ອງເນາະ ແລ້ວກະປົ່ນຂຽດໃສ່ມະເຂືອເນາະ. ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະພີ່ນ້ອງເນາະ. ຕອນນີ້ກະລຽບຮ້ອຍ ເຮົາແຕ່ງພາເຂົ້າຂອງເຮົາ ມີແຕ່ເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາ ນ້ອງພອຍ ເອີ້ນລຸງປ້າມາກິນເຂົ້າ. ເອົາ ມາ ມາກິນເຂົ້າທ່ຽງນຳກັນ. ເວລາເວົ້າຫັ້ນເບິ່ງໃຫ້ FC ເບິ່ງໃຫ້ລຸງໃຫ້ປ້າ ບໍ່ແມ່ນວ່າຊິເອີ້ນລຸງປ້າມາກິນເຂົ້າ ກໍແນມໄປທາງອື່ນ. ເອົາ ນ້ອງມຸກດາ ເອີ້ນ FC ມາກິນເຂົ້າ. ເອົາ ມາເດີ ມາກິນເຂົ້ານຳກັນ. ມາ ມາ ພີ່ນ້ອງ. ຢ່າປຸລິກະແຕ່ ກິນ ກິນ ປຸລິກເລີຍ. ປາໄດ້ຄືນຳຢູ່ ນໍແກນ ນໍແກນ ແນ່ໆ ປາດັງ ນໍແກນ ນໍແກນ. ອ້າວ ເອີຍ ຢຳ ຜູ້ນີ້ກໍຄືນ້ອງສາວຂອງເມຍ. ມີບາງຄົນວ່າ ຄົນໂຕຫັ້ນມັນລູກຜູ້ໃດ ລູກບ່າວຍືງບໍ່? ບໍ່ແມ່ນ ອັນນີ້ເປັນນ້ອງສາວຂອງເມຍ. ກິນ ກິນນ້ອງພອຍ. ອັນນີ້ປົ່ນຂອງນ້ອງສາວຂອງເມຍເອົາມານີ້ ແຈ່ວ ແຈ່ວຫວາຍ ປົ່ນຫວາຍ. ແຈ່ວ ກິນນ້ອງພອຍ. ຍັງເຈົ້າ ແລ້ວກໍຍັງລາວ ອັດແຮງ.